ສະບາຍດີ, ມື້ນີ້ຂ້າພະເຈົ້າຈະນຳພໍ່ໄປຮູ້ກ່ຽວກັບດາວເຄາະທີ່ເພິ່ນຫາກໍຄົ້ນພົບໃໝ່ໆນີ້ ມີຊື່ວ່າ ເຄັບເລີ 452b ຊຶ່ງວ່າຈະເປັນແນວໃດນັ້ນ ຕິດຕາມໄປເລີຍ. ດາວເຄາະເຄັບເລີ 452b ເປັນດາວເຄາະທີ່ເພິ່ນໄດ້ຄົ້ນພົບເມື່ອບໍ່ນານມານີ້. ນັກວິທະຍາສາດຄົ້ນພົບດາວເຄາະເຄັບເລີ 452b ເປັນດາວທີ່ເປັນຝາແຝດຂອງໂລກກໍວ່າໄດ້. ດາວເຄາະນີ້ໂຄຈອນດວງອາທິດຂອງມັນຄືກັນກັບໂລກເຮົາ. ເປັນດາວເຄາະມີອາຍຸ ແລະ ອຸນຫະພູມໃກ້ຄຽງກັບສູນກາງຂອງລະບົບສຸລິຍະ. ດາວເຄາະດັ່ງກ່າວໜ້າຈະມີສິ່ງມີຊີວິດອາໄສຢູ່ໄດ້. ນັກຂ່າວເຣອຍເຕີລາຍງານວ່າ ນັກວິທະຍາສາດສະຫະລັດອາເມລິກາ ອາໄສຂໍ້ມູນຈາກກ້ອງອາວະກາດເຄັບເລີ ຂອງອົງການບໍລິຫານການບິນອາວະກາດສະຫະລັດ ຫຼື ນາຊາ ຄົ້ນພົບດາວເຄາະທີ່ມີຊື່ເຄັບເລີ 452b ໂຄຈອນຮອບດາວເລີກມີອາຍຸປະມານ 6,000 ລ້ານປີ ທີ່ຢູ່ຫ່າງຈາກໂລກຂອງເຮົາ 1,400 ປີແສງ. ມີລັດສະໝີຫຼາຍກວ່າ 60%, ໃຫຍ່ກວ່າໂລກ 1.5 ເທື່ອ ແລະ ມີມວນສານສອງເທື່ອຂອງໂລກ. ໃນທິດທາງກຸ່ມດາວຮຸກ, ຂະນະທີ່ດວງອາທິດຂອງເຮົາມີອາຍຸປະມານ 4.6 ພັນລ້ານປີ. ຈາກສູນວິໄຈເອັນໄນມົບ ເຟຟິວ ຄາລິຟໍເນຍ ທີ່ເຮັດວຽກກັບນາຊາ ໄດ້ເວົ້າວ່າ ການຄົ້ນພົບຄັ້ງນີ້ເປັນສິ່ງທີ່ໃກ້ຄຽງກັບໂລກຫຼາຍທີ່ສຸດ ແລະ ເປັນເລື່ອງທີ່ຕື່ນເຕັ້ນຫຼາຍ. ເມື່ອພິຈາລະນາວ່າ ເມື່ອຄົ້ນພົບນັ້ນໃຊ້ເວລາ 6,000 ລ້ານປີແສງ ໃນຂອບເຂດທີ່ມີສິ່ງມີຊີວິດຢູ່ໄດ້, ຊຶ່ງເປັນຊ່ວງເວລາ ແລະ ໂອກາດທີ່ເໝາະສົມ ທີ່ຈະມີສິ່ງມີຊີວິດຢູ່ໃນພື້ນຜິວຂອງດາວເຄາະ ຫຼື ມະຫາສະໝຸດ ເມື່ອມີອົງປະກອບ ແລະ ປັດໄຈທີ່ຈຳເປັນສຳລັບສິ່ງມີຊີວິດປາກົດໃນດາວເຄາະດັ່ງກ່າວ. ຕຳແໜ່ງຂອງດາວເຄາະເຄັບເລີ 452b ຢູ່ຫ່າງຈາກດາວເລີກຂອງມັນ ໃກ້ຄຽງກັບໄລຍະຂອງໂລກທີ່ຢູ່ຫ່າງຈາກດວງອາທິດ ແລະ ຍັງໃຊ້ເວລາອ້ອມຮອບດາວເລີກຂອງຕົນເອງ 385 ວັນ, ຊຶ່ງໃກ້ຄຽງກັບໂລກທີ່ໂຄຈອນດວງອາທິດຄື 365 ວັນ, ຊຶ່ງໄລຍະດັ່ງກ່າວອຸນຫະພູມພື້ນຜິວເໝາະສົມໃຫ້ເກີດນ້ຳໃນຮູບແບບຂອງເຫຼວ. ເປັນປັດໄຈທີ່ເຊື່ອວ່າຈຳເປັນຕໍ່ສິ່ງມີຊີວິດ. ເຖິງກ່ອນໜ້ານີ້, ນັກວິທະຍາສາດໄດ້ຄົ້ນພົບດາວເຄາະຂະໜາດໃກ້ຄຽງໂລກທີ່ໂຄຈອນດາວເລີກ ໃນບໍລິເວນທີ່ເອີ້ນວ່າຂອບເຂດທີ່ມີ ສິ່ງມີຊີວິດຢູ່ໄດ້. ແຕ່ດາວເລິກດັ່ງກ່າວເຢັນກວ່າ ແລະ ນ້ອຍກວ່າດວງອາທິດຂອງເຮົາ, ຊຶ່ງເປັນດາວເລິກສີເຫຼືອງ ແລະ ກຸ່ມ G. ເຮົາເອີ້ນວ່າດາວເຄາະເຄບເລີ 452b ແກ່ກວ່າ ແລະ ໃຫຍ່ກວ່າ, ຊຶ່ງໃຫ້ໂອກາດໃນການທຳຄວາມເຂົ້າໃຈ ແລະ ເບິ່ງການສະທ້ອນເຖິງວິວັດທະນາການ, ສິ່ງແວດລ້ອມ ແລະ ໂລກໃນຂ້າງໜ້າ. ເຈສກິນ ຫົວໜ້າທີມທີ່ຄົ້ນພົບໄດ້ໃຫ້ຄວາມເຫັນດ້ານ ແຈັກເຄດລິນ ນັກວິທະຍາສາດໃນໂຄງການເຄບເລີ ຈາກສະຖາບັນສະຖິຕິໃນເມົາວິວ ຄາລິຟໍເນຍ ກ່າວວ່າ ເປັນການກ້າວໜ້າຄັ້ງຍິ່ງໃຫຍ່ໃນການຄົ້ນພົບດາວເຄາະຄ້າຍຄືກັບໂລກ ທັງຂະໜາດ ແລະ ອຸນຫະພູມ. ຈາກຂະໜາດຂອງດາວເຄາະເຄບເລີ 452b ນັກສຶກສາເຊື່ອວ່າດາວເຄາະດວງນີ້ເປັນດາວເຄາະຫີນ ຄືກັນກັບໂລກ ໂດຍອາໄສທິດສະດີຂອງການວິເຄາະເຊີງສະຖິຕິ ແລະ ການວິເຄາະແບບຈຳລອງຄອມພິວເຕີ. ບໍ່ແມ່ນອ້າງອີງຈາກຫຼັກຖານໂດຍກົງ, ຊຶ່ງເຈສກິນໝັ້ນໃຈວ່າມີລັດສະໝີຫຼາຍກວ່າ 60% ຂອງໂລກນັ້ນ ເຮັດໃຫ້ດາວເຄາະດວງນີ້ມີຫຼາຍກວ່ານີ້ທີ່ຈະມີໂອກາດເປັນດາວເຄາະຫີນ. ຊຶ່ງຖ້າເປັນດາວເຄາະຫີນຈິງ, ເຈສກິນຄິດວ່າດາວເຄາະເຄບເລີ 452b ໜ້າຈະມີປະມານຫຼາຍກວ່າຫ້າເທື່ອ ແລະ ມີແຮງດຶງດູດຫຼາຍກວ່າສອງເທື່ອ, ມີຊັ້ນບັນຍາກາດໜາ, ມີທ້ອງຟ້າທີ່ເຕັມໄປດ້ວຍເມກ ແລະ ພູເຂົາໄຟທີ່ຍັງຕື່ມຕົວຢູ່. ກ້ອງເຄບເລີໄດ້ຄົ້ນພົບດາວເຄາະທີ່ໄດ້ຮັບການຢັ້ງຢືນ 1,030 ດວງ ແລະ ໄດ້ຈຳແນກດາວເຄາະປະມານ 4,700 ດວງ. ໃຫ້ເປັນວ່າທີ່ດາວເຄາະທີ່ວ່າຄືກັນກັບໂລກມີ 11 ດວງ, ໂດຍໃນຈຳນວນນັ້ນ ເກົ້າດວງໂຄຈອນດາວເລິກຄ້າຍຄືດວງອາທິດ. ຢ່າງໃດກໍຕາມ, ເຄບເລີບໍ່ສາມາດສ່ອງເຫັນດາວເຄາະໄດ້ໂດຍກົງ, ແຕ່ອາໄສການວັດການປ່ຽນແປງເປັນຊ່ວງນາທີຂອງດາວເລິກເປົ້າໝາຍ. ຈາກນັ້ນວິເຄາະດ້ວຍໂປຣແກຣມຄອມພິວເຕີໃນການຊັກຊ້ອນ, ຕາມມາດ້ວຍການທົດສອບຂອງກ້ອງໂທລະທັດຢູ່ໃນພື້ນໂລກ ແລະ ປະເມີນວ່າແສງທີ່ລົງມານັ້ນເປັນຜົນຈາກດາວເຄາະຜ່ານດາວເລິກແນ່ຫຼືບໍ່. ນາຊາໄດ້ສົ່ງກ້ອງເຄບເລີຕັ້ງແຕ່ປີ 2009 ເພື່ອສຳຫຼວດດາວເຄາະທີ່ຢູ່ໃກ້ໆ ສຳລັບຄົ້ນຄວ້າຫາວ່າມີດວງດາວທີ່ຄ້າຍຄືໂລກຢູ່ຮ່ວມກັນກັບກາແລັກຊີດຽວກັນຫຼືບໍ່. ແຕ່ດ້ວຍການທຳງານທີ່ລົ້ມເຫຼວ ທຳໃຫ້ພາລະກິດຕາມລ່າດາວເຄາະ ຊຶ່ງເປັນພາລະກິດຫຼັກ ຍຸຕິລົງໄປໃນປີ 2013. ແຕ່ກ້ອງເຄັບເລີຍັງຖືກໃຊ້ງານໃນດ້ານອື່ນ. ສ່ວນການສຶກສາວ່າດາວເຄາະເຄັບເລີ 452b ມີຊັ້ນບັນຍາກາດຄາດຄິດໄວ້ ຫຼື ບໍ່ນັ້ນ, ຈອນ ກັນຟິວ ຜູ້ຊ່ວຍອົງການນາຊາ ກ່າວວ່າ ຕ້ອງລໍຖ້າກ້ອງອະວະກາດລຸ້ນໃໝ່ທີ່ມີປະສິດທິພາບ ແລະ ມີຄວາມໄວຫຼາຍກວ່ານີ້. ນີ້ແມ່ນພາບ 12 ວ່າທີ່ດາວເຄາະໃໝ່ ທີ່ນ້ອຍກວ່າສອງເທື່ອຂອງໂລກ ແລະ ໂຄຈອນຢູ່ໃນຂອບເຂດສິ່ງມີຊີວິດອາໄສຢູ່ໄດ້, ຊຶ່ງເປັນໄລຍະທີ່ມີນ້ຳເປັນແບບຂອງເຫຼວ ຢູ່ໃນພື້ນຜິວຂອງດາວເຄາະທີ່ກຳລັງໂຄຈອນໄດ້. ສີຂຽວອ່ອນເປັນບໍລິເວນທີ່ປະການເຄັ່ງຄັດສຳລັບຂອບເຂດສິ່ງມີຊີວິດອາໄສຢູ່ໄດ້. ສ່ວນສີຂຽວເຂັ້ມເປັນບໍລິເວນແບບຕ່ຳສຳລັບຂອບເຂດສິ່ງມີຊີວິດອາໄສຢູ່ໄດ້. ເຂັມຕັ້ງສະແດງເຖິງອຸນຫະພູມພື້ນຜິວຂອງດາວເລິກ. ເຂັມນອນສະແດງເຖິງພະລັງງານທີ່ດາວເຄາະໄດ້ຮັບຈາກດາວແມ່. ສຳລັບວົງກົມສີເຫຼືອງສະແດງເຖິງວ່າເປັນດາວເຄາະທີ່ຄົ້ນພົບໃໝ່. ວົງກົມສີນ້ຳເງິນເປັນດາວທີ່ຄົ້ນພົບກ່ອນ ແລະ ດາວເຄາະເຄັບເລີ 452b ທີ່ໄດ້ຮັບການຢັ້ງຢືນລ່າສຸດ ຄືວົງກົມສີເຫຼືອງທີ່ເຮົາເຫັນຢູ່ໃນໜ້າຈໍນີ້.